ມາຮອດຕະຫຼາດທຸກຄົນ ພາກັນແຂ່ງຝົນມາ ແຂ່ງພາຍຸບົວລອຍມາຕະຫຼາດ. ເອົາປີ້ກ່ອນ 2618. ຕົກຕັ້ງແຕ່ເຊົ້າພຸ້ນ ແຕ່ວ່າມັນຕົກບໍ່ແຮງ ຕົກຄ່ອຍໆ ແຕ່ວ່າຕົກບໍ່ຢຸດ ເຮັດໃຫ້ທາງເປື້ອນດີໆເດ້. ຄັນຝົນຕົກແບບຕົກບໍ່ແຮງຫັ້ນນະ ຕົກແບບນີ້ແຫຼະ ຕົກຄ່ອຍໆຍາວນານ ມັນເຮັດໃຫ້ທາງເປັນຕົມ. ຄັນວ່າມັນຕົກຫ່າໃຫຍ່ໆລະ ມັນຍັດໆລົງມາລະມັນເຊົາ ລະກະນ້ຳກະຊິໄຫຼໄປຕາມຮ່ອງນ້ຳເນາະ ນ້ຳຫຼາຍເດ້. ອັນນີ້ນ້ຳນ້ອຍ ມັນຕົກລະມັນບໍ່ມີໝ່ອງໃຫ້ໄຫຼ ມັນກະເລີຍພາກັນຄ້າງຢູ່ຖະໜົນຫົນທາງ ເວລາລົດຢຽບໄປກະກາຍເປັນຂີ້ຕົມ ກາຍເປັນຂີ້ໂຄນ. ມື້ນີ້ຄົນບໍ່ຫຼາຍປານໃດ ເພາະວ່າຝົນຕົກ ຄົນບໍ່ມາຕະຫຼາດ. ຮອດຮ້ານລະ ຮ້ານຂາປະຈຳ. ອັນນີ້ກະຊິເອົາຈັກໂລໜຶ່ງ. ສະຫຼັດໂລ ກະຫຼ່ຳຫ້າ ກະລົດໜຶ່ງ. ມື້ນີ້ຄົນບໍ່ຫຼາຍ ຝົນຕົກເນາະ. ເບິ່ງບ່ອນຈອດລົດກະບໍ່ເຫັນຫຼາຍ. 2 ໂລ 15. ເອົາໂລໜຶ່ງນີ້ກະກາຍບໍ່ຫັ້ນ? ໄດ້ຕົວໜຶ່ງ ເບິ່ງໝາກເຜັດ ໝາກເຜັດ. ສະຫຼັດໄດ້ບໍ່? ເອີ ສະຫຼັດໂລໜຶ່ງ. ອັນນີ້ມະເຂືອໃສ່ຕຳບັກຫຸ່ງເນາະ ມະເຂືອເປາະ. ແຖວໆນັ້ນແຫຼະ ເລືອກເອົາໂລດ ປອມເຄິ່ງໂລ. ໄລ່ເບິ່ງດູເທົ່າໃດ? ພໍດີ 160,000 ອະ ໃບ 200,000 160,000 ມື້ນີ້ອອກຕະຫຼາດ 160,000 ໂອເຄ ຂອບໃຈ. ໄປ ກັບບາດນີ້ເຮົາ. ມື້ນີ້ເຮົາຊື້ນ້ອຍ ຊື້ນ້ອຍ ປົກກະຕິນີ້ຕ້ອງຊື້ຫຼາຍ ສວດຈົນພູນກະຕ່າກະມີ ມື້ນີ້ຊື້ນ້ອຍ. ເອົາ ປິດຄລິບສ່ຳນີ້ແຫຼະ ດຽວຊິເດີນທາງກັບອີກປະມານ 3 ກິໂລ ຮອດໝ່ອງຮ້ານຂາຍເຄື່ອງ.